ກະຕອນນີ້ຄືລາເອັກໄດ້ເງິນ ກະໄດ້ເງິນຈາກຜູ້ໃຫຍ່ໃຈດີເນາະທຸກຄົນເນາະ ຈາກເມືອງນອກເນາະ ເປັນຄົນລາວຢູ່ອາເມລິກາທຸກຄົນ. ເພິ່ນກະໄດ້ຊ່ອຍລາເອັກຄ່າໄດ້ປ້ຳນ້ຳເນາະທຸກຄົນເນາະ. ເພິ່ນກະໂອນເງິນໄປໃຫ້ລາເອັກເປັນທີ່ຮຽບຮ້ອຍ ເພິ່ນວ່າໃຫ້ໄປຄືນບ່າວມັນເດີ ເພາະວ່າເຈົ້າຢືມເງິນລາວ. ບ່າວມັນເພິ່ນກະຢາກໃຊ້ນັ້ນໃຊ້ນີ້ ເພາະວ່າລາວກະເດີນທາງຕະຫຼອດເນາະ ຜູ້ໃຫຍ່ເພິ່ນເວົ້າເນາະ. ມື້ນີ້ລາເອັກກະໄດ້ຖອນເງິນຈາກຜູ້ໃຫຍ່ເພິ່ນໂອນມາແລ້ວເນາະ ນີ້ທຸກຄົນເນາະ. ເພິ່ນໂອນມາປະມານກວ່າເນາະ 12,000 ເນາະ ແຕ່ວ່າເພິ່ນໃຫ້ໄປໃຊ້ແນວອື່ນນຳແດ່ທຸກຄົນເນາະ. ຕອນນີ້ກະຄື 12,000 ກະຊິມາຈ່າຍເງິນໃຫ້ພີ່ມັນເນາະ ຕິດໜີ້ລາວ. ໄດ້ແລ້ວເດີ ໄດ້ແລ້ວເດີ ຜູ້ໃຫຍ່ທີ່ຊ່ວຍນ້ອງເຮົາ ໄດ້ແລ້ວເດີຄັບເດີ. ກະຄືເຮົາເບິ່ງນ້ອງນະ ນັບແລ້ວແຫຼະ ທຸກຄົນນີ້ຄົບແລ້ວແຫຼະ. ແມ່ນ ໄປ ຢ່າຟ້າວ ຢ່າຟ້າວ ຮະ ຕ້ອງຂອບຄຸນພີ່ມັນເນາະ ທີ່ຊື້ໄດມາໃຫ້ ຊື້ມາຈາກຝັ່ງໄທ ເປັນໂຕດີເລີຍທຸກຄົນ. ແລ້ວກະຕ້ອງຂອບຄຸນຂອບໃຈເນາະ ຜູ້ໃຫຍ່ໃຈດີຈາກເມືອງນອກເນາະ ທີ່ຮູ້ໂຕນສົງສານຄອບຄົວລາເອັກເນາະ ແລະທີ່ຊື້ໄດປ້ຳນ້ຳມາໃຫ້ເນາະ. ຕ້ອງຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍຕະຫຼອດການເດີ. ໄປໃສມາໃສກະຂໍໃຫ້ເຂົາເຈົ້າຮັກເຂົາເຈົ້າແພງເນາະ. ຕ້ອງຂອບໃຈຜູ້ໃຫຍ່ໃຈດີ ແລ້ວກະຂອບຄຸນພີ່ມັນເນາະ. ໂດຍ ໃຫ້ເພິ່ນແຂງແຮງເນາະຄັບເນາະ. ແມ່ນ ໃຫ້ເພິ່ນແຂງແຮງເນາະ ສູ້ຊົນຊີວິດຕໍ່ໄປ. ໄປໄດ້ບັດນີ້. ແມ່ນ ເອົ້າ ກິນເຂົ້າກ່ອນ ກິນນ້ຳກ່ອນຕິ. ບໍ່ ບໍ່ ຟ້າວອີ່ຫຼີ ຟ້າວອີ່ຫຼີບໍ່? ຟ້າວ ຟ້າວ ໂພດແລ້ວພີ່ນ້ອງເອີຍ ພໍໄດ້ເງິນມາໄປເລີຍບັດນີ້. ໂອ້ຍ ເຈີກັນໃໝ່ ເຈີກັນໃໝ່. ສະແດງວ່າຢູ່ນຳເຮົາໝົດມື້ນະ ຖ້າມາເອົາເງິນນຳເຮົານີ້ໄປລະຫະ. ສະບາຍດີທຸກຄົນ ມາພໍ້ກັບລາເອັກຄືເກົ່າທຸກຄົນເນາະ. ຕອນນີ້ຄືລາເອັກຈະພາທຸກຄົນມາເບິ່ງເນາະ ໄດສະເມີດເນາະ ຫຼືວ່າໄດປ້ຳນ້ຳເນາະ ຂອງລາເອັກທີ່ຊື້ມາຈາກຝັ່ງໄທເນາະ ຈາກຈັງຫວັດມຸກດາຫານທຸກຄົນ ລາຄາ 12,000 ເນາະ. ກະຄືຝາກທາງບ່າວມັນຄົນເດີນທາງຊື້ມາໃຫ້ເນາະທຸກຄົນ. ແຕ່ລາເອັກນະ ໃຊ້ງານເປັນທີ່ຮຽບຮ້ອຍແລ້ວ ແຕ່ວ່າບໍ່ໄດ້ຣີວິວໃຫ້ທຸກຄົນເບິ່ງເນາະ. ມື້ນີ້ຈະຣີວິວໃຫ້ທຸກຄົນໄດ້ເບິ່ງເນາະທຸກຄົນ ວ່າໃຊ້ງານເປັນຈັ່ງໃດ. ນີ້ເນາະ ຄືໃຊ້ງານເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ໂຕນີ້ນະ ໄດສະເມີດ ຊື່ຈັ່ງໃດວ່າ ຊິກຕັນເນາະ ປະມານນີ້ແຫຼະ ຊິກຕັນບໍ່ ຫຼືວ່າປະມານນີ້ເນາະ. ເປັນຂອງເຢຍລະມັນ ຫຼືວ່າຂອງອີຕາລີເນາະ ເປັນຍີ່ຫໍ້ທີ່ໃຊ້ດີເນາະທຸກຄົນ. ສົມລາຄາເນາະ ນ້ຳນີ້ຖືວ່າແຮງເນາະ ນ້ຳນີ້ 3 ໂຕນຕໍ່ຊົ່ວໂມງເນາະ ມັນສາມາດປ້ຳຂຶ້ນເນາະ. ໃສ່ພຸຍນະ ປະມານສາມພຸຍພຸ້ນແຫຼະເນາະ ຕໍ່ຊົ່ວໂມງໜຶ່ງເນາະທຸກຄົນເນາະ. ຖືວ່ານ້ຳແຮງພໍສົມຄວນເນາະ ສົມລາຄາ 12,000 ເນາະ. ແລະມື້ນີ້ບ່າວມັນກະມາຫາລາເອັກຄືເກົ່າເນາະທຸກຄົນ. ກະເງິນທີ່ຊື້ໄດ້ນະ ຍັງບໍ່ທັນໄດ້ຈ່າຍໃຫ້ເພິ່ນເນາະ ເງິນ 12,000 ເນາະ ແຕ່ວ່າເຮົາຊິເອົາໃຫ້ເພິ່ນເປັນເງິນກີບເລີຍກະໄດ້ເນາະ ເພິ່ນວ່າ. ດຽວມື້ນີ້ເຮົາຊິມາພໍ້ກັບບ່າວມັນເດີທຸກຄົນ. ເດີພີ່ນ້ອງເນາະ ບ່າວມັນຄົນເດີນທາງເນາະ ກຳລັງຖ້າເອົາເງິນເນາະ. ຕິດໜີ້ມາຈັກມື້ເລີຍ? ໂອ້ຍ ເກືອບເດືອນແລ້ວ. ເອົາ ສະບາຍດີຊະກ່ອນ ເອົາ ສະບາຍດີຊະກ່ອນ. ສະບາຍດີ FC ໄທບ້ານນອກ ເງິນລາງວັນລາເອັກ ມາຖ້າເອົາເງິນນະຄັບ ມາຖ້າເອົາເງິນເນາະ. ແມ່ນ ກະບໍ່ໄດ້ເຮັດຄລິບດົນເນາະ ບໍ່ໄດ້ເຮັດຄລິບນຳກັນດົນເນາະທຸກຄົນເນາະ. ນານໆທີເນາະ ເພາະວ່າຕ່າງຄົນຕ່າງເດີນທາງເນາະຊ່ວງນີ້ເນາະ. ລາເອັກກະໄປຫາຊື້ຂອງເກົ່າທຸກຄົນເນາະ ບ່າວມັນກະໄປຫາຖ່າຍຄລິບຜູ້ສາວຄືເກົ່ານັ້ນແຫຼະພີ່ນ້ອງເນາະ. ຖ່າຍຜູ້ສາວ ຜູ້ສາວບ້ານນັ້ນຜູ້ສາວບ້ານນີ້ເນາະ. ຖ້າຜູ້ໃດຕິດຕາມລາວກະຄືຊິເຫັນນາງເອກລາວຊ່ວງນີ້ຫຼາຍໆ ພີ່ນ້ອງເນາະ. ຈັກມື້ເກາະຕັ້ງແຕ່ຊື້ໄດ້ນະ ໄດ້ແລ້ວເດືອນໜຶ່ງບໍ່ຫົວໜ້າ? ໂອ້ຍ ແມ່ນ 2 ເດືອນແລ້ວບໍ່? ປະມານເດືອນ ເກືອບເດືອນນີ້ແຫຼະ ເພາະວ່າເຮົາມາສຸກອນວັນທີ 20 ເດ້. ມາວັນທີ 20 ເນາະ ກະເກືອບເດືອນນີ້ແຫຼະ. ມື້ນີ້ກະວັນທີ 10 ບໍ່? 11 ວັນທີ 11 ເດືອນ 6 ເນາະ ວັນທີ 11 ເດືອນ 6 ຮອດເງິນແລ້ວ ຮອດເງິນແລ້ວ ຮອດເງິນແລ້ວຊ່ວງນີ້ເນາະ ກະຕ້ອງໄດ້ຈ່າຍເງິນໃຫ້ເພິ່ນເນາະມື້ນີ້. ໄປ ດຽວເຮົາຂຶ້ນເຮືອນນຳກັນ. ໂອເຄ ໄປ. ມື້ນີ້ບໍ່ໄດ້ພາ FC ມາບໍ່? ບໍ່ ບໍ່ ບໍ່ໄດ້ພາ ບໍ່ມີເນາະ ມາຜູ້ດຽວເນາະ ລອບນີ້ເນາະ. ມາຜູ້ດຽວ ລາວມາທ່ຽວຫຼັງມີ FC ມານຳເດີພີ່ນ້ອງເນາະ. FC ມານຳ ເພິ່ນມາ ມາຈະເກາະ ມາເບິ່ງວິຖີຊີວິດແບບຊົນນະບົດ. ອໍ ລາວເປັນຢູທູບເບີບໍ່ ຫຼືວ່າມາທ່ຽວ? ກຳລັງຊິເລີ່ມເຮັດ ກຳລັງຊິເລີ່ມເຮັດເນາະ. ແມ່ນ. ອໍ ສາຍຜູ້ສາວນີ້ບໍ່? ທຳມະຊາດແດ່ ຜູ້ສາວແດ່. ອໍ ປົນກັນເນາະ ປົນກັນ ປົນກັນທຸກຄົນ ສົມປົນເປກັນໄປ. ຈັ່ງໃດເດີນທາງມື້ນີ້ ຂັບລົດມາຈາກມຸກດາຫານມາຮອດສະຫວັນນະເຂດ ເມືອງເຊໂປນ ປະມານຈັກຊົ່ວໂມງ? ຈິງໆ ຖ້າເອົາຈິງໆເລີຍກະ 3 ຊົ່ວໂມງ ແຕ່ວ່າເຮົາຕ້ອງຂີ່ຊ້າແດ່ ເພາະວ່າມັນມີສັດລ້ຽງ ມີແບ້ ມີງົວ ມີຫຍັງ ເຮົາຕ້ອງຕີໄປເລີຍ 4 ຊົ່ວໂມງ. ອໍ ເນາະ ສຳລັບຜູ້ໃດທີ່ເດີນທາງໃນປະເທດລາວ ກໍຕ້ອງລະມັດລະວັງງົວຄວາຍ ແມ່ນ ໃນຕາມຖະໜົນຫົນທາງເນາະ. ແມ່ນ. ມັນຊິຍາກຈັກໜ່ອຍຫົນທາງ. ຊ່ວງນີ້ກະເປັນໜ້າຝົນນຳ. ໜ້າຝົນນຳ. ພໍໜ້າຝົນແລ້ວຫຍ້າມັນເກີດແຄມທາງຫຼາຍ. ແມ່ນເນາະ. ພໍຫຍ້າເກີດແຄມທາງຫຼາຍ ແບ້ກັບງົວມັນກະກິນແຖວແຄມທາງນັ້ນແຫຼະ ມັນຂ້າມໄປຂ້າມມາຕາມນັ້ນແຫຼະ. ກໍເລີຍຍາກຈັກໜ່ອຍເນາະທຸກຄົນ. ຈັກໜ່ອຍ. ໂອເຄ ລະວັງໄປເດີນທາງເນາະບ່າວເນາະ. ໂດຍ ໂດຍ. ໄປຂຶ້ນເຮືອນ. ດຽວພາບ່າວມັນຂຶ້ນເຮືອນກ່ອນເນາະ. ຕ້ອງຟ້າວຈ່າຍເງິນໃຫ້ເພິ່ນເນາະ ເພິ່ນຊິໄປຫາຖ່າຍນາງເອກຂອງເພິ່ນແຕ່ລະຄົນເດ້ພີ່ນ້ອງເນາະ. ຖ້າບໍ່ມີເງິນກະຈັກຊິໄປຈັ່ງໃດເນາະ. ຈັກ ກະບໍ່ມີເງິນກະຊິໄດ້ກິນໜໍ່ໄມ້ ແກງໜໍ່ໄມ້ຈັ່ງຊັ້ນແຫຼະ. ແມ່ນແລ້ວ. ມາກະຊິມາກິນແກງໜໍ່ໄມ້ເນາະ. ເນາະ ນີ້ສາວຕີຊິແກງໜໍ່ໄມ້ສູ່ບ່າວມັນກິນກ່ອນເນາະ ກ່ອນທີ່ຈະ ບ່າວມັນເດີນທາງ. ຄືວ່າຊິໃຫ້ກິນນຳ. ບໍ່ໃຫ້ກິນ ເຈົ້າໄປຫາຜູ້ສາວຫຼາຍໂພດ. ເອີ ບໍ່ໃຫ້ກິນ. ແມ່ນ ໄປເມືອໂລດ. ຊິລັກໄດ້ເດ້ ລັກມາຕົ້ມເດ້ນີ້. ໜໍ່ໄມ້ຫຍັງນີ້ ໜໍ່ໄມ້ຫຍັງນີ້? ອາບັງອາສອດ. ອາບັງອາຊອກ. ອາບັງອາຊອກ ກະບ້ານເຮົາກະຄືຊິເປັນໜໍ່ໄມ້ບົງ. ແມ່ນ. ພາສານ້ອງ ອາບັງອາຊອກ ກະແປວ່າໜໍ່ໄມ້ບົງຫັ້ນແຫຼະ. ບໍ່ແມ່ນອາບັງອາຊອກນະ. ອາບັງອາຊອກ ອາຊອກ ຊອກ ອາຊອກ ອາບັງອາຊອກ. ເອີ ເຂົ້າໃຈ. ອ້າຍຄ້າງຢູ່ຕົວອ້າຍເວົ້າອາຊອກ. ອາບັງອາຊອກ. ເອີ ຄ້າງໄວ້. ອາບັງອາຊອກ ຊອກ ຊອກ. ບໍ່ໄດ້ເຫັນ ບໍ່ໄດ້ເຫັນເຫິງ ບໍ່ໄດ້ເຫັນເຫິງ. ໄປຂຶ້ນເຮືອນເນາະ. ຄົນນີ້ລາວກຳລັງມາເນາະ ມື້ນີ້ມາຜູ້ດຽວເນາະ ບໍ່ມີ FC ມານຳທຸກຄົນເນາະ. ນີ້ແຫຼະ. ນັ່ງເຢັນໆ ນີ້ແຫຼະ ເຮົາກະໄດ້. ອັນນີ້ກະພັດລົມທີ່ຊື້ມາຈາກຝັ່ງໄທເນາະ ບ່າວມັນນີ້ແຫຼະຊື້ມາໃຫ້ ທົນຂະໜາດເລີຍ. ຂອງຫວຽດນະ ຂ້ອຍຊື້ມາສາມໜ່ວຍແຫຼະ ຕາຍເບິດພັດລົມ. ເທົ່າໃດ ເທົ່າໃດ ຢູ່ຂອງຫວຽດຊື້ເທົ່າໃດ? 150,000. ນີ້ຊື້ມາເທົ່າໃດ? 1,000 ເນາະ. 1,000 ເນາະ ດີເລີຍ. ເອົາ ທຸກຄົນ ບ່າວມັນເດີນທາງມາຕັ້ງແຕ່ຝັ່ງໄທເນາະ ມາແຕ່ບ້ານພຸ້ນລະເນາະພີ່ນ້ອງ. ມື້ນີ້ເພິ່ນມີກະເປົາມາຝາກອີກແລ້ວພີ່ນ້ອງ. ບໍ່ແມ່ນມາຝາກ ເພິ່ນຝາກເຮົາຊື້ ເພິ່ນຝາກຊື້ເດີທຸກຄົນເດີ. ດຽວຊິວ່າອັນ ໂອ້ ຄັກເລີຍເນາະ. ນີ້ ນີ້ຄືກະເປົາໄວ້ເດີນທາງຂອງລາເອັກເນາະທຸກຄົນ. ເພິ່ນຊິໄປຫາສາວກຶມມຸ ແລ້ວກະຊິໄປຫາສາວໄຕດຳໄຕແດງ. ຊິຫາທ່ຽວໃນລາວແຫຼະເນາະ ເດັກນ້ອຍບ້ານນອກຈະສູ່ໂລກກວ້າງເລີຍທຸກຄົນ. ເພິ່ນຊິໄປ ລາເອັກຊິໄປຕາມຫາຄວາມຝັນເນາະທຸກຄົນເນາະ. ຕາມຫາຄວາມຝັນ. ອີກບໍ່ເຫິງດອກພີ່ນ້ອງ ດຽວຊິເດີນທາງໄປລະພີ່ນ້ອງ. ມື້ນີ້ກະຫາກະກຽມກະເປົາເນາະ. ຕາມຫາຄວາມຝັນ. ຖ້າໄປບໍ່ຮອດຄວາມຝັນກະຄືບໍ່ກັບບ້ານເລີຍໄດ໋ ຄລິບຮອບນີ້. ຮະ ເອົາຈັ່ງຊັ້ນບໍ່? ຈັ່ງຊັ້ນອີ່ຫຼີ. ວ້າ ເປັນຕາໄປນຳແທ້ເຮີ້ຍ. ຖ້າໄປບໍ່ຮອດຝັນບໍ່ກັບບ້ານອີ່ຫຼີ. ອັນນີ້ນີ້ຄືເອົາກະເປົາໃຫຍ່ແທ້. ໂອ້ ກະເປົາງາມ ເອີ ງາມແລ້ວ ພໍດີງາມເລີຍ ຂ້ອຍມັກສ່ຳນີ້ແຫຼະ ພໍດີໃສ່ເສື້ອຜ້າ. ໃສ່ຫຼາຍໆເນາະ. ເອີ ແມ່ນ ໃສ່ຫຼາຍໆ. ເອົາ ບໍ່ແມ່ນນີ້ຫວາ ໂຕນີ້. ຈັກຮ້ອຍຫົວໜ້າ? ດຽວຊິໄລ່ເງິນໃຫ້ 250. ແມ່ນ. ໂອເຄ ດຽວຜົມຈະຫັກເງິນໃຫ້ເດີ. ໄດ້ເລີຍຈ້າ. ຫັກເງິນໃຫ້ໄດ໋. ຕິດໜີ້ແຕ່ໄດ້ສະເມີດກໍພໍແລ້ວ ຢ່າໃຫ້ຕິດໜີ້ທາງກະເປົາເນາະ. ແມ່ນ. ມາເອົາຈິງໆກະ ນ້ອງບໍ່ໄດ້ຍາກດອກຄັບ ເລື່ອງເງິນນັ້ນ ແຕ່ວ່າບາງເທື່ອເພິ່ນຊັອດເພິ່ນຫຍັງກະເຊັນກ່ອນ ເຮົາກະວ່າ ບໍ່ເປັນຫຍັງ ກະເຊັນໄດ້ວ່າ. ແມ່ນ. ແຕ່ຊ່ວງນີ້ເພິ່ນຟ້າວຢາກໄປຫານາງເອກເພິ່ນແດ່ ກໍເລີຍຕ້ອງຈ່າຍໃຫ້ເພິ່ນຄ່ານ້ຳມັນເນາະ ເອົານ້ຳມັນໄປມາ ມັນ ຊິເຂົ້າຊົນນະບົດມື້ອື່ນ. ແມ່ນໆໆ. ແລ້ວກະຊິພາເຈົ້າໄປນຳເດ້. ໄດ້ ຖ້າວ່າງມື້ອື່ນໂທຫາກັນແຕ່ເຊົ້າເນາະ. ກັນແຕ່ເຊົ້າເດີ. ໂອເຄທຸກຄົນເນາະ ຕ້ອງຂອບຄຸນພີ່ມັນເນາະ ທີ່ຊື້ກະເປົາງາມໆມາໃຫ້ເນາະມື້ນີ້. ນີ້ທຸກຄົນເນາະ 250 ບາດເນາະ. ຖ້າຢູ່ລາວຂ້ອຍຄິດວ່າປະມານ 500,000. ຮອດຕິ? ຮອດ 500,000 400,000 ນີ້ ແພງເດ້ຫົວໜ້າ. ແບບນີ້ນະ ມັນບໍ່ມີຂາຍເດ້ ກະເປົາຍີ່ຫໍ້ຈອນເນາະ ຈອນໂຟແມນ ຈອນໂຟແມນ. ໂອ້ ຄັກເລີຍທຸກຄົນເນາະ. ທຳມະດານີ້ແຫຼະ ກະເປົາທົ່ວໄປນັ້ນແຫຼະ. ກະເປົາທົ່ວໄປເນາະ. ຖ້າເປັນແບຣນເນມກໍແພງເນາະ ພວກໄນກີພວກຫຍັງເນາະ. ຢູ່ໃນແມັກໂຄນັ້ນ ໂອ້ 900 ອ້າຍວ່າ ໂອ້ຍ ໄປເອົາທາງນອກ ແບບມັນເປັນແບຣນນະ. ກະອາດຊິທົນແດ່ບໍ ເຮົາກະບໍ່ຈັກ ບໍ່ເຄີຍໃຊ້. ແມ່ນ. ສ່ວນມາກກະມີແຕ່ໃຊ້ 200-300 ເນາະ ບ່າວເນາະ. ແມ່ນໆໆ. ບໍ່ງ່າຍເດ້ ມື້ນີ້ຊິຖ້າກິນເຂົ້າເດ້ມື້ນີ້. ໂອເຄທຸກຄົນເນາະ ເຮົາລໍຖ້າສາວຕີແກງປາ ແລ້ວກະເຮັດແກງໜໍ່ໄມ້ສູ່ກິນເນາະ. ແມ່ນ. ເຊີນແມ່ນ ອາໄຕແມ່ນກໍຕາມ ນະທຸກຄົນເນາະ. ຕອນນີ້ກໍຄືບັນຍາກາດຄ່ຳມືດຕື່ນຕາແລ້ວພີ່ນ້ອງເນາະ ກະພີ່ມັນເພິ່ນກະມາຫຼິ້ນນຳມື້ນີ້ເນາະ ກະຢູ່ຮ່ວມກັນ ນັ່ງຫຼິ້ນກັນນີ້ແຫຼະ ມາຢາມກັນເນາະພີ່ນ້ອງ. ແລ້ວກະມື້ນີ້ກະຊິເອົາເງິນຄ່າທີ່ເພິ່ນຊື້ໄດເນາະ ກະຕິດໜີ້ອ້າຍເພິ່ນແຫຼະພີ່ນ້ອງ 12,000 ເນາະທຸກຄົນເນາະ. ຕອນນີ້ລາເອັກກະໄດ້ເງິນມາແລ້ວເນາະ. ເງິນທີ່ຕິດໜີ້ເທົ່າໃດເກາະລູກພີ່? 12,000 ເນາະ. 12,000. 12,000 ເນາະ 12,000 ບາດເນາະທຸກຄົນເນາະ ເປັນເງິນໄທເນາະ. ລາເອັກຊື້ມາ ຊື້ໄດປ້ຳນ້ຳ ໄດສະເມີດ ຈາກມຸກດາຫານນັ້ນແຫຼະພີ່ນ້ອງ. ກະຕອນນີ້ຄືລາເອັກໄດ້ເງິນ ກະໄດ້ເງິນຈາກຜູ້ໃຫຍ່ໃຈດີເນາະທຸກຄົນເນາະ ຈາກເມືອງນອກເນາະ ເປັນຄົນລາວຢູ່ອາເມລິກາເນາະທຸກຄົນ. ເພິ່ນກະໄດ້ຊ່ອຍລາເອັກຄ່າໄດປ້ຳນ້ຳເນາະທຸກຄົນເນາະ. ເພິ່ນກະໂອນເງິນໄປໃຫ້ລາເອັກເປັນທີ່ຮຽບຮ້ອຍ ເພິ່ນວ່າໃຫ້ໄປຄືນບ່າວມັນເດີ ເພາະວ່າເຈົ້າຢືມເງິນລາວ. ບ່າວມັນເພິ່ນກະຢາກໃຊ້ນັ້ນໃຊ້ນີ້ ເພາະວ່າລາວກະເດີນທາງຕະຫຼອດເນາະ ຜູ້ໃຫຍ່ເພິ່ນເວົ້າເນາະ. ມື້ນີ້ລາເອັກກະໄດ້ຖອນເງິນຈາກຜູ້ໃຫຍ່ເພິ່ນໂອນມາແລ້ວເນາະ ນີ້ທຸກຄົນເນາະ. ເພິ່ນໂອນມາປະມານກວ່າເນາະ 12,000 ເນາະ ແຕ່ວ່າເພິ່ນໃຫ້ໄປໃຊ້ແນວອື່ນນຳແດ່ທຸກຄົນເນາະ. ຕອນນີ້ກະຄື 12,000 ກະຊິມາຈ່າຍເງິນໃຫ້ພີ່ມັນເນາະ ຕິດໜີ້ລາວ. ໄດ້ແລ້ວເດີ ໄດ້ແລ້ວເດີ ຜູ້ໃຫຍ່ທີ່ຊ່ອຍນ້ອງເຮົາ ໄດ້ແລ້ວເດີຄັບເດີ. ກະຄືເຮົາເບິ່ງນ້ອງນະ ນັບແລ້ວແຫຼະ ທຸກຄົນນີ້ຄົບແລ້ວແຫຼະ. ແມ່ນ ໄປແລ້ວ ຢ່າຟ້າວ ຢ່າຟ້າວ. ຮະ? ຕ້ອງຂອບຄຸນພີ່ມັນເນາະ ທີ່ຊື້ໄດມາໃຫ້ ຊື້ມາຈາກຝັ່ງໄທ ເປັນໂຕດີເລີຍທຸກຄົນ. ແລ້ວກະຕ້ອງຂອບຄຸນຂອບໃຈເນາະ ຜູ້ໃຫຍ່ໃຈດີຈາກເມືອງນອກເນາະ ທີ່ຮູ້ຕົນສົງສານຄອບຄົວລາເອັກເນາະ ແລະທີ່ຊື້ໄດປ້ຳນ້ຳມາໃຫ້ເນາະ. ຕ້ອງຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍຕະຫຼອດການເດີ ໄປໃສມາໃສກະຂໍໃຫ້ເຂົາເຈົ້າຮັກເຂົາເຈົ້າແພງເນາະ. ຕ້ອງຂອບໃຈຜູ້ໃຫຍ່ໃຈດີ ແລ້ວກະຂອບຄຸນພີ່ມັນເນາະ. ໂດຍ ໃຫ້ເພິ່ນແຂງແຮງເນາະ ຄຳເນາະ. ແມ່ນ ໃຫ້ເພິ່ນແຂງແຮງເນາະ ສູ້ຊົນຊີວິດຕໍ່ໄປ. ໄປໄດ້ບັດນີ້. ແມ່ນ ເອົ້າ ກິນເຂົ້າກ່ອນ ກິນນ້ຳກ່ອນຕິ. ບໍ່ ບໍ່ ຟ້າວອີ່ຫຼີ ຟ້າວອີ່ຫຼີບໍ່? ຟ້າວ ໂພດແລ້ວພີ່ນ້ອງເອີຍ ພໍໄດ້ເງິນມາໄປເລີຍບັດນີ້. ໂອ້ຍ ເຈີກັນໃໝ່ ເຈີກັນໃໝ່. ສະແດງວ່າຢູ່ນຳເຮົາໝົດມື້ນະ ຖ້າມາເອົາເງິນນຳເຮົານີ້ ໄປລະຫະ. ຊິກັບເລີຍບໍ່ບັດນີ້? ກັບແຫຼະ. ປາດ ພໍໄດ້ເງິນມາແລ້ວກັບເລີຍເນາະ. ໄປແລ້ວ. ປາດ ເຕັມກະເປົາແລ້ວພີ່ນ້ອງເນາະ. ຕ້ອງຂອບຄຸນພີ່ມັນອີ່ຫຼີເນາະ. ບໍ່ກິນເຂົ້າກິນນ້ຳແລ້ວບໍ່ນີ້? ບໍ່. ຊິຟ້າວໄປແລ້ວບໍ່? ບໍ່ຫິວ. ບໍ່ຫິວເນາະ. ໄປແລ້ວ. ໂອເຄ ໂອເຄ ເອົາໆ ເດີນທາງປອດໄພ. ດຽວມື້ອື່ນ ເຈີກັນ. ເຈີກັນ. ໂອເຄ ມື້ອື່ນເນາະ. ໂດຍ ມື້ອື່ນ. ນັດກັນມື້ອື່ນເຊົ້າເນາະ. ມື້ອື່ນເຊົ້າ ຖ້າຝົນບໍ່ຕົກນະ. ໂອເຄ. ຖ້າຝົນຕົກລົດອ້າຍເຂົ້າບໍ່ໄດ້. ໂດຍ ໂດຍ ໂດຍ. ໂອເຄເນາະ ຍ່າງເອົາເນາະ. ໄປແຫຼະ ບາຍບາຍ. ບາຍບາຍ. ໂອເຄ ໂອເຄ. ປາດ ທຸກຄົນ ລາວກະຊິກັບຫ້ອງເນາະ ຕອນນີ້ເນາະ. ກັບຫ້ອງແລ້ວຈ້າ. ແມ່ນ ພຸ້ນເນາະ ມືດແລ້ວຕອນນີ້. ເດີນທາງປອດໄພເດີ ຄ່ອຍໄປຄ່ອຍມາ. ໂດ